ນີ້ຈະມາແຈ້ງງານສຳລັບຜູ້ໃດທີ່ຢາກໄດ້ເປັນພີ່ລ້ຽງນ້ອງ ກໍຄືຮັບຢູ່ໜຶ່ງຕຳແໜ່ງເນາະ, ບ່ອນເຮັດວຽກນີ້ແມ່ນຢູ່ບາງບໍ່. ຄ່າຈ້າງນາຍຈ້າງໃຫ້ 13,000 ເຖິງ 16,000 ເນາະ, ມີນາຍຈ້າງຢູ່ສາມຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 1 ປີ, ດູແລທຸກຢ່າງໃນສ່ວນຂອງນ້ອງເລີຍເນາະ. ອັນນີ້ຂໍຄົນທີ່ເຄີຍມີປະສົບການ, ເຄີຍເປັນພີ່ລ້ຽງນ້ອງມາກ່ອນ ແລະ ເຮັດກັບເຂົ້າໃຫ້ນ້ອງກິນໄດ້ເນາະ, ກິນຢູ່ຟຣີກັບນາຍຈ້າງ. ເພິ່ນຈະມີວັນຢຸດໃຫ້ 4 ວັນ, ບໍ່ຢຸດແມ່ນໄດ້ໂອທີວັນລະ 500. ອັນນີ້ຂໍຄົນທີ່ຢູ່ປະຈຳເລີຍເນາະ. ສ່ວນໜ້າງານທີສອງກໍຄືຈະມີເປັນແມ່ບ້ານໄປກັບຢູ່ທີ່ບາງພີ, ທີ່ບ້ານນາຍຈ້າງຈະມີນາຍຈ້າງຢູ່ຫ້າຄົນ, ມີນ້ອງໜຶ່ງຄົນ. ແຕ່ວ່າເຮົາໄປເປັນແມ່ບ້ານເນາະ, ພີ່ລ້ຽງຄົນນັ້ນເຂົາເຈົ້າຈະເບິ່ງນ້ອງເອງ, ເພາະວ່າມີແມ່ບ້ານຢູ່ປະຈຳ ຫຼືວ່າເປັນພີ່ລ້ຽງນ້ອງຢູ່ປະຈຳຢູ່ໃນບ້ານເພິ່ນແລ້ວ. ອັນນີ້ຄືຕ້ອງການຄົນທີ່ໄປເຊົ້າເຢັນກັບ ເປັນແມ່ບ້ານທົ່ວໄປເນາະ. ຄ່າຈ້າງນາຍຈ້າງໃຫ້ 15,000 ຂໍຄົນທີ່ໄປເຊົ້າເຢັນກັບໄດ້. ໃຜທີ່ຢາກໄດ້ງານໃນສອງງານນີ້ມາສະໝັກໄດ້ເດີ ຫຼືໃຜສະໝັກແລ້ວແຈ້ງລະຫັດເຈົ້າຂອງເຂົ້າມາແດ່ເດີ, ເພາະວ່າຊິໄດ້ຮູ້ວ່າໃຜຍັງບໍ່ທັນໄດ້ງານ ແລະ ໃຜທີ່ໄດ້ງານ.